ສະບາຍດີເນາະ, ມື້ນີ້ຕັກຈະມາແນະນຳວິທີກິນຢາ ແລະ ຄວບຄູ່ກັບກາເຟຂອງເຮົາເນາະ, ກາເຟແບບນີ້ນີ້ ຂອງ Happy One ເນາະ ວ່າມັນດີຫຍັງແດ່, ກິນໂຕນີ້ຄູ່ກັນວ່າມັນດີຫຍັງແດ່ເນາະ. ຕັກຈະຂໍອະທິບາຍອັນໂຕນີ້ກ່ອນເນາະ. ຢາໂຕນີ້ແມ່ນຢາ PP Happy One ຂອງເຮົານີ້ເນາະ, ມັນຈະຊ່ອຍທີ່ວ່າ ພວກທີ່ເປັນພະຍາດຊຳເຮື້ອ, ເປັນພະຍາດຊຳເຮື້ອມາດົນ ເຊັ່ນວ່າເປັນພວກລົງຂາວບໍ ຮ່ອນໄກ່ ພວກໜອງໃນ ພວກທີ່ວ່າເປັນຕຸ່ມອ້ອມຕາມອະໄວຍະວະເພດເນາະ ພວກນີ້ເນາະ ທີ່ວ່າເປັນແລ້ວ ໄປກິນຢາຢູ່ໃສມັນກໍບໍ່ຫາຍຂາດຫັ້ນນະ, ບໍ່ວ່າເຄີຍໄປປິ່ນປົວມາແລ້ວ ໄປປິ່ນປົວໂຮງໝໍຫຍັງກໍແລ້ວມາຫຼາຍເທື່ອແລ້ວ ແຕ່ກໍມັນກໍບໍ່ຊ່ວງ ມັນກໍບໍ່ເຊົາຈັກເທື່ອເນາະ. ແນະນຳເລີຍເນາະ ໃຫ້ກິນຢາໂຕນີ້ເນາະ, ຢາໂຕນີ້ມັນດີແທ້ ຮັບປະກັນໃຫ້ເລີຍ ໄປກິນແລ້ວກໍດີ ໄດ້ຮັບຜົນ, ຫຼາຍຄົນກິນມາກໍໄດ້ຮັບຜົນ ເພາະວ່າລູກຄ້າມັນມີຫຼາຍໆຄົນທີ່ມາທັກເຂົ້າມາຖາມວ່າ ຂ້ອຍເປັນຕຸ່ມຕາມອະໄວຍະເພດ ສາມາດກິນໄດ້ບໍ່ ຫາຍຂາດບໍ່? ເຮົາແນະນຳໃຫ້ເລີຍວ່າກິນໂຕນີ້ເນາະ ສາມາດຫາຍຂາດໄດ້, ແຕ່ວ່າຜູ້ໃດທີ່ເປັນມາດົນ ກໍຈະໃຊ້ເວລາໜ້ອຍໜຶ່ງ ໃຊ້ເວລາໃນການປິ່ນປົວ, ແຕ່ວ່າມັນຈະເຮັດຜົນຕັ້ງແຕ່ກ່ອງທຳອິດໄປເດີ ຢາໂຕນີ້ເດີ. ແລະ ພວກທີ່ວ່າເປັນລົງຂາວແຮງໆ ແບບເປັນຫຼາຍໆປີ ພວກເປັນເຊື້ອລາ ພວກອັນນັ້ນ ກໍສາມາດກິນໄດ້, ກິນແລ້ວມັນຈະໄດ້ຮັບຜົນດີ ກໍຄືວ່າກິນຮອດ 3 ມື້ທີ 3 ເນາະ ມັນຈະໄລ່ພວກເຊື້ອທີ່ວ່າຈະເປັນເຊື້ອລາ ມັນຈະໄລ່ອອກ ໄລ່ອອກຕາມອະໄວຍະເພດຫັ້ນນະ. ຖ້າວ່າກິນຢາໂຕນີ້ນະ ກິນແລ້ວມັນຈະເຮັດໃຫ້ເຮົາຢູ່ສະບາຍ ຢູ່ງ່າຍເນາະ, ກິນຢາໂຕນີ້ນະ ມັນບໍ່ໄດ້ແບບອຶດອັດອີ່ຫຍັງໂຕນີ້. ຖ້າຜູ້ໃດສົນໃຈກໍສາມາດຕິດຕໍ່ມາຫາແມ່ຄ້າໄດ້ເດີ ທີ່ເບີ 29802349. ແລ້ວວັນນີ້ເຮົາຈະມາແນະນຳວິທີກິນກາເຟຄູ່ກັບໂຕນີ້ເນາະ. ກິນກາເຟຄູ່ກັບໂຕນີ້ກໍຄືພວກທີ່ວ່າເປັນກະເພາະລຳໄສ້ອັກເສບ ກິນຫຍັງກໍສາມາດກິນຄູ່ກັນໄດ້ເດີ ໂຕນີ້ເດີ. ກິນກາເຟໂຕນີ້ກັບກິນຢາໂຕນີ້ຄູ່ກັນ. ຖ້າຜູ້ໃດສົນໃຈທີ່ວ່າຢາກກິນກໍລອງປຶກສາຕັກກໍໄດ້ ເພາະວ່າໂຕສູດຢາໂຕວ່າກິນຈັ່ງໃດເຮັດຈັ່ງໃດ. ມື້ນີ້ຕັກຈະມາສາທິດວິທີກິນ ເພາະວ່າແມ່ຄ້າກໍຂາຍພ້ອມ ແລ້ວກໍກິນພ້ອມຄືກັນ ເພາະວ່າແມ່ຄ້າກໍຄືເປັນຄົນທີ່ວ່າສຸຂະພາບບໍ່ດີ ມັກເຈັບກະເພາະຊ່ວງນີ້ເນາະ ເພາະວ່າກິນເຂົ້າບໍ່ຖືກໂມງຖືກເວລາຊີ້ນະ ກໍຕ້ອງວ່າ ເຮົາຕ້ອງກິນຄູ່ກັນໄປ ແລ້ວກໍຂາຍໄປນຳ ກິນໄປນຳໂຕນີ້ນະ. ກັບໜຶ່ງມັນຈະເປັນຈັ່ງຊີ້ເດີ ກາເຟຂອງເຮົາກໍຈະມີນີ້ເນາະ. ສາມາດສັ່ງຊື້ໄດ້ເດີ ກາເຟໂຕນີ້ມັນຈະເປັນກັບ ກັບໜຶ່ງມັນຈະມີ 12 ຊອງເນາະ. ກັບໜຶ່ງປົກກະຕິເຮົາຂາຍລາຄາເປັນເຊັດແບບນີ້ ເຮົາຈະຂາຍເຊັດໜຶ່ງ 3000 ບາດເນາະ ແຕ່ວ່າເຮົາຈະຂາຍລາຄາພິເສດມື້ນີ້ຫັ້ນ ແມ່ນກະຊຸດໜຶ່ງ 2500 ບາດເນາະ ໂຕນີ້ນະ. ກໍຕັດຈັ່ງຊີ້ເລີຍເດີ. ກິນກາເຟໂຕນີ້ມັນແບບມັນຢູ່ງ່າຍຢູ່ສະບາຍເດີ ກິນກາເຟໂຕນີ້ ແບບພວກທີ່ວ່າມັກຢູ່ຫ້ອງລາຫ້ອງການ ມັກເຮັດວຽກດົນໆຊີ້ນະ ແບບມັນຈະປວດຕົນປວດໂຕ ແບບເຈັບເສັ້ນເຈັບເອັນ ເຮົາກໍສາມາດກິນໄດ້ເດີ. ແລະ ຊອງເປົ່າຂອງໂຕນີ້ນະ ຖ້າວ່າກິນແລ້ວນະ ຫ້າມຖິ້ມເດີ ເພາະວ່າມັນມີສັບພະຄຸນ ກໍຄືເຮົາຈະມີການຈັບສະຫຼາກແລກກັນ ຈັບສະຫຼາກວ່າມັນຈະມີພວກທີ່ວ່າພວກເປັນແຫວນເປັນຫຍັງຫັ້ນນະ ເປັນແຫວນຄຳ ເປັນແຫວນຫຍັງ ມັນຈະເປັນຈັ່ງຊີ້ເດີ ກາເຟຂອງພວກເຮົາເນາະ. ຫຼັງຈາກທີ່ເຮົາກິນ ມັນຈະເປັນຊີ້ເນາະ ເຫັນບໍ່? ມັນຈະເປັນໜ້າຕາຈັ່ງຊີ້ເນາະ. ດຽວເຮົາຈະຄົນແປັບໜຶ່ງກ່ອນເດີ ເຮົາຈະຄົນກ່ອນບຶດໜຶ່ງ ເພາະວ່າເຮົາຫາກະໃສ່. ພວກໃດທີ່ວ່າມັກເຈັບກະເພາະແບບນີ້ນະ ແບບເປັນເຈັບເສັ້ນເຈັບເອັນຊຳເຮື້ອ ແບບກະດູກທັບເສັ້ນປະສາດບໍ ອີ່ຫຍັງກໍສາມາດກິນໄດ້ເດີ ກາເຟໂຕນີ້ນະ. ກິນຄູ່ກັນ ມັນກໍບໍ່ມີຜົນຂ້າງຄຽງຫຍັງ ມັນຈະເປັນສະໝຸນໄພລ້ວນໆໂຕນີ້ເນາະ ມັນບໍ່ໄດ້ມີແບບຕ້ອງມາໃສ່ສານເຄມີຄືເຂົາໂຄສະນາຢ່າງອື່ນ ແຕ່ຂອງເຮົານີ້ຮັບປະກັນວ່າເປັນສະໝຸນໄພ 100% ເລີຍເດີ. ໂອ້ ລົດຊາດຫອມອີ່ຫຼີ ລົດຊາດຈະກິ່ນຫອມໆ ກິນແລ້ວແມ່ຄ້າກໍຕິດໃຈ ກິນທຸກມື້ ໄປການແລ້ວກໍກິນທຸກມື້ ກ່ອນເຮັດວຽກກໍຕ້ອງໄດ້ກິນຊີ້ນະ. ແຕ່ລະມື້ໄປການຕ້ອງໄດ້ກິນທຸກມື້ ທຸກມື້ເລີຍ ຕິດ ບໍ່ແມ່ນຫຍັງເດ້. ກໍກິນໄດ້ເລີຍເນາະ. ແຊບ. ຖ້າຜູ້ໃດສົນໃຈກໍສາມາດຕິດຕໍ່ມາຫາແມ່ຄ້າໄດ້ເດີ. ກິນກາເຟຄູ່ກັບ ນີ້ກໍຄືເປັນກາເຟເນາະ ຄູ່ກັບ ໂຕຢາສະໝຸນໄພຂອງເຮົານີ້ ມັນຈະເປັນກັບເດີ ໂຕນີ້ຈະເປັນກັບ ກັບໜຶ່ງຈະມີ 12 ຊອງ. ຖ້າວ່າຜູ້ໃດກິນ ຖ້າຜູ້ໃດສົນໃຈກໍສາມາດທັກມາຫາແມ່ຄ້າໄດ້ເນາະ ທີ່ເບີ 29802349 ຍິນດີໃຫ້ຄຳປຶກສາເດີ. ຖ້າມີຫຍັງກໍໂທເຂົ້າມາໄດ້ເດີເນາະ. ສຳລັບມື້ນີ້ກໍຂໍຂອບໃຈ.